ມາເດີທຸກຄົນ ມາກິນເຂົ້າປຽກນຳກັນເດີ. ເຂົ້າປຽກ ຫຼືວ່າກວຍຈັບຍວນເນາະ. ເສັ້ນໜຽວນຸ້ມທຸກຄົນ. ຄິດຈະກິນແຕ່ດົນໆລະ ບໍ່ໄດ້ກິນຈັກເທື່ອ. ມື້ນີ້ມີໂອກາດເນາະ ໄດ້ໄປມາດ ກໍເລີຍວ່າເຫັນ ກໍເລີຍຊື້ມາ. ມາເດີທຸກຄົນ ກິນເຂົ້າປຽກແຊບໆນຳກັນເນາະ. ໃຜທີ່ຢູ່ໃນເກົາຫຼີເນາະ ຢາກກິນກວຍຈັບ ຫຼືວ່າເຂົ້າປຽກເນາະ ສາມາດໄປຊື້ໄດ້ທີ່ມາດເນາະທຸກຄົນ. ອັນນີ້ວຽງກໍຊື້ຢູ່ມາດມາເດີ ເປັນຖົງລະ 4000 ວອນທຸກຄົນ. 4000 ວອນ ຕົກເປັນເງິນລາວກໍປະມານຢູ່ 50,000 ທຸກຄົນ 50 ກວ່າພັນເນາະ ຫຼືວ່າ 50,000 ເປັນພາສາໄທເນາະ 50,000 ກີບໄດ໋ທຸກຄົນ. ມາເດີ ກິນເຂົ້າປຽກແຊບໆນຳກັນ. ເຮົາຢູ່ຕ່າງບ້ານຕ່າງເມືອງທຸກຄົນ ຕ່າງປະເທດເນາະ ໄດ້ກິນອາຫານບ້ານເຮົາກະຊື່ນໃຈ ຫາຍຄິດຮອດບ້ານເນາະ. ຄິດຈະກິນແຕ່ດົນແລ້ວລະ. ຂອບໃຈເດີມາດໄທ ທີ່ແວະເອົາມາຂາຍເນາະ ໃຫ້ໄດ້ຢູ່ໄດ້ກິນນຳ. ນີ້ແຫຼະທຸກຄົນ ເຮົາຢູ່ຕ່າງແດນຕ່າງປະເທດເນາະ ຄິດຈະກິນອາຫານບ້ານເຮົາ ກະແວະໄປມາດໄທນີ້ແຫຼະ. ຂອບໃຈເດີອ້າຍນ້ອງຄົນໄທເນາະ ທີ່ເອົາອາຫານແຊບໆ ອາຫານບ້ານເຮົາມາຂາຍ. ອາຫານເກົາຫຼີກະແຊບເນາະທຸກຄົນ ອາຫານບ້ານເຮົາກະແຊບ ແຕ່ວ່າເຮົາກະ ອາຫານທີ່ເຄີຍກິນມາແຕ່ນ້ອຍນະທຸກຄົນ. ຄິດຮອດບ້ານກໍເລີຍຊື້ມາ ກະແຊບ ອາຫານທີ່ຄຸ້ນເຄີຍເນາະ. ລົດຊາດທີ່ຄຸ້ນເຄີຍທຸກຄົນ. ມາເດີ ເສັ້ນໜຽວນຸ້ມທຸກຄົນ. ເຮົາໃສ່ເຄື່ອງປຸງຫຼາຍໆຢ່າງ ບໍ່ວ່າຈະເປັນລູກຊີ້ນເນາະ ຊີ້ນໝູ ຊີ້ນໄກ່ທຸກຄົນ ຜັກເນາະ ໃສ່ໝົດທຸກຢ່າງເລີຍ ຈັດເຕັມເລີຍນະ ເຕັມຄາລາເບວເລີຍທຸກຄົນ. ມາໆ ກິນແຊບໆນຳກັນເດີ. ມີໄຂ່ຕຸນໃສ່ນຳທຸກຄົນເນາະ. ຢູ່ບ້ານນີ້ກິນຕະຫຼອດເລີຍທຸກຄົນ. ອັນນີ້ບໍ່ຄ່ອຍໄດ້ກິນເນາະ ສາກະເຫັນມື້ນີ້ກໍເລີຍໄປຊື້ມາກິນ. ມາເດີ ກິນເຂົ້າປຽກແຊບໆນຳກັນເດີທຸກຄົນ.